ພີ່ນ້ອງ ຜູ້ໃດອັນນີ້? ຕາຍ ປ້າບົວຕົກໃຈເດ້. ວ້າ ຊ່ອຍປ້າບົວແດ່ພີ່ນ້ອງ ຜູ້ໃດນີ້? ໂດນຂົ່ມຂືນຕາຍ. ໂອ້ຍ ພີ່ນ້ອງແມ່ນບໍ່? ໂດນເຊີງຕາຍ. ໂອ້ຍ ເບິ່ງໃສ່ກັນ ໄປເອົາຂອງແຕ່ມື້ວານ ຂອງເຂົາເກືອບຕີກັບ ພາກັນກໍເລີຍມາໃນຊຸດນີ້ເລີຍ ຖ່າຍຄລິບແລ້ວກໍເລີຍມາເລີຍ. ຜູ້ໃດຂີ່ລົດຜ່ານກໍເຂົາກໍແຕກຕື່ນ ສົງໄສເມືອນີ້ໄຂ້ຫົວລຸກຫົວໂກນ. ໂອ້ຍ ມັນມືດເຈ້ ພີ່ນ້ອງບໍ່ເຫັນຈ້ອຍ. ກາບສະບາຍດີອີກຮອບເດີຈ້າພີ່ນ້ອງຈ້າ. ໂອ້ຍ ຕົກອົກຕົກໃຈປ້າບົວກໍໄດ້ ວ່າແມ່ນຜູ້ໃດມາບຸກຮ້ານ ແຮ່ງກຳລັງເບິ່ງຂ່າວອັນ ເບິ່ງຂ່າວຢູ່ພໍດີຫັ້ນນະ ມາປະຈວບປົບເບາະອີ່ຫຼີອີ່ຫຼໍ. ເຈ້ ເຈົ້າຢ່າບອກເດີວ່າເຈົ້າແຕ່ງເອງອັນນີ້ນະ. ແຕ່ງຢູ່ ພີ່ນ້ອງ ໃຜຊິແຕ່ງໃຫ້ ກາວສອງໜ້າ ອໍ ກາວເທບສອງໜ້າ ແລ້ວກໍເອົາອັນ ກາວ ປ້າບົວຕົກຂ່າວແລ້ວ ມື້ນີ້ວັນຮາໂລວີນຕິ. ສະພໍ ອັນນີ້ບໍ່ແຕ່ງກໍຄືແລ້ວເນາະພີ່ນ້ອງ ບໍ່ແຕ່ງກໍຄືແລ້ວອັນນີ້ນະ. ໂອ້ຍ ສະພາບກະໂດກະເດຍ ອ້າວ ແຕ່ມັນຄ່ຳເລີຍ ກໍມາເລີຍນັ້ນນະ. ບໍ່ຕ້ອງແຕ່ງກໍຄືອັນນີ້ນະ ໄປແບບ ເອົາ ເຂົາເຊີງ ເຂົາກໍປາດຄໍຕາຍ. ແຕ່ຜູ້ໃດມາ ຕາຍແບບມີແຮງເດ້ຍາຍ ຕາຍມີແຮງເນາະ ຕາຍມີແຮງຂອງແທ້ໄດ໋ພີ່ນ້ອງ. ຕາຍມີແຮງເລີຍ ຕາຍມີແຮງຂອງແທ້ ໂດນເຊີງຕາຍນີ້ ແມ່ນ ອັນນີ້ຈັ່ງວ່າບໍ່ເສຍສັກສີປານໃດ ຕາຍມີແຮງ. ຜູ້ໃດມາໃຈດີແທ້ບໍ? ຜູ້ໃດຄືມາໃຈດີແທ້ ເຮັດກັບອາມາລາໄດ້ ເຊີງແລ້ວປາດຄໍ ຕາຍມີແຮງ. ສະແດງວ່າເພິ່ນໃຈດີເນາະ. ຫົວແຮງກໍບໍ່ໄດ້ ບິກເອີຍ ມາເບິ່ງແດ່ບິກ ປາກຊິເຫຍ. ໂອ້ຍ ຕອບ ວັນຮາໂລວີນບໍມື້ນີ້? ເອີຍ ປ້າບົວລະຕົກຂ່າວ ບໍ່ຮູ້ເລື່ອງຮູ້ລາວອີ່ຫຍັງ. ທີ່ມັນກໍເປັນປະເພນີທາງຢູໂຣບເນາະ. ແມ່ນ ວັນຮາໂລວີນ ແຕ່ວ່າຢູ່ປະເທດໄທເຂົາບາງກຸ່ມມັນ ເຂົາກໍແຕ່ງກັນຫຼິ້ນຢູ່. ເຄີຍໄປປີແລ້ວ ເຂົາກໍແຕ່ງໄປຫຼິ້ນສະຫວັນ ໃນງານຕາມຜັບ ເຂົາກໍປະກວດໄດ໋. ກໍແມ່ນເອີຍ ຢູ່ລາວ ເຂົາຂຶ້ນປະກວດເວທີວ່າໃຜແຕ່ງຄື ແຕ່ງຄືໄດ້ລາງວັນ. ອັນນີ້ກໍຄືຊິຄືແລ້ວລະ ຄືອີ່ຫຼີໄດ໋ພີ່ນ້ອງ ປ້າບົວກໍຈົນຕົກໃຈຂີ່ລົດມາ. ລາວກໍສຸດຍອດໃນສີມືການແຕ່ງຂອງລາວ. ໄລຟ໌ສົດບໍ່ເປັນຕາມ່ວນແທ້ເດ. ດຽວຊິເຂົ້າໄປເບິ່ງ ເຂົ້າໄປຊົມໃຫ້. ປ້າບົວກໍບໍ່ໄດ້ໄປໃສມື້ນີ້ພີ່ນ້ອງ ຢູ່ຮ້ານຈ້ະ. ຫ້ອງກະວ່າງຈາກລູກຄ້ານີ້ກໍນອນແອງແລງເຫຼັ້ນຢູ່ໜ້ອຍໜຶ່ງ. ຊ່ວງນີ້ເພິ່ນເຮັດວຽກຢູ່ ຂາຍກ໋ວຍຕຽວສາກ່ອນ. ແລ້ວແລ້ວແມ່ນບໍ່? ຍັງເລີຍ ເຈົ້ານະແລ້ວແຫຼະ ດຳໄຮ່ດຳເອີ້ນ ກ່ຽວເຂົ້ານະ. ເຂົ້າເຈົ້າກາງ ເຂົ້າເຈົ້າບໍ່ທັນກ່ຽວ. ເອີ ແນ່ ກະທຳວ່າໃກ້ແລ້ວ. ໄດ້ຈັກສອບປັ້ນແລ້ວນະ? ປັ້ນໃນໃສ? ເຫຍື່ອ ເຟືອງນະໄປຂໍເຂົາມາ. ເອີ ບໍ່ທັນໄດ້ປັ້ນ ໂຕເອງນະບໍ່ທັນໄດ້ກ່ຽວພໍຕົ້ນ ພີ່ນ້ອງເອີຍ ປ້າບົວນັ້ນ. ຂ້ອຍບໍ່ທັນໄດ້ລົງມືສ່ຳໃດນີ້ ລໍໃຫ້ຝົນລະງວດນີ້ເບິດສາກ່ອນ ເຂົ້າບໍ່ຫຼາຍ ບໍ່ກ້າເຮັດ ຢ້ານເນົ່າ. ເຂົ້າສາວັນຍັງແລ້ວລຽບຮ້ອຍແລ້ວບໍ? ແມ່ນ. ເບິ່ງແດ່ຝົນນະກະ ເຈຊີກໍຍັງບໍ່ທັນໄດ້ລົງມືຄືກັນ. ໃຜກໍລໍຝົນພີ່ນ້ອງເອີຍ ເຂົ້າ ແມ່ນ ລໍມັນເບິດພາຍຸຮອບນີ້ ລໍໃຫ້ມັນວິດລູກນີ້ ໃຜກໍວ່າ ຄັນບໍ່ມາລູກໃໝ່ອີກເນາະ ບໍ່ແມ່ນວ່າໄປລູກນີ້ແລ້ວຈໍ້ຂຶ້ນມາລູກໃໝ່ອີກ ກໍໂອ້ຍ ມັນກໍຈຳເປັນ ມັນກໍຊິໄດ້ລຸຍແຫຼະ ແລ່ນຕາເລືອກເຂົາອີກແຫຼະ. ຊີວິດຊາວນາເຮັດອີ່ຫຍັງກໍບໍ່ມີຄວາມລາບລື່ນຈັກອັນຈັກແນວ. ລໍເບິ່ງເຈ້ແຈັບກ່ອນ ລາວຊິແຕ່ງແບບໃດ. ຂະໜາດລາວບໍ່ແຕ່ງ ລາວກໍຄື ນັດກັນແຕ່ທ່ຽງພຸ້ນ ອັນໂທນັດກັນນະ. ຍອມ ມັນເປັນຄົນທີ່ອັນຜິດນັດຕະຫຼອດນີ້ ເປັນຄົນທີ່ບໍ່ຮັກສານັດ ໃຊ້ບໍ່ໄດ້ເຈ້ຈຽບນີ້. ນັດກັບໃຜກໍຕ້ອງໃຫ້ໝູ່ມາຄອຍ ຄັນເປັນເດັກນ້ອຍຕີເອົາແຕ່ເຫິງແລ້ວນະ. ເວົ້າກະຈົ່ມໄດ້ ປ້າບົວກໍໄດ້ ເຊົາຈົ່ມກ່ອນ. ເມື່ອວານກະຈົ່ມໃຫ້ນ້ອງບິກ ແລ້ວນ້ອງບິກກໍບັດຊິໄດ້ຜິດກັນບາດນີ້ແລ້ວ ນ້ອງບິກວ່າ ປາດຄໍຕາ. ຍາຍຈະມາຕັ້ງກ້ອງ ມານັ່ງຫົວຢູ່. ບໍ່ແຕ່ງກໍເປັນຕາຢ້ານ ກໍແນວເຮັດໃຫ້ຕົກໃຈເນາະ ຊິວ່າໃຫ້ຕັ້ງກ້ອງແນວໃດເນາະພີ່ນ້ອງ. ປ້າບົວກໍບໍ່ເຄີຍເຫັນ ເຄີຍເຫັນແຕ່ໃນໂທລະທັດ ໃນທີວີ ແຕ່ຄາວຕະກີ້ ແຕ່ງຮາໂລວີນນີ້ອີ່ຫຼີໄດ໋ ປ້າບົວບໍ່ໄດ້ເຫັນ ບໍ່ໄດ້ສຳຜັດອັນນີ້. ມາເຫັນເຈ້ອຳມາລາຕົກໃຈເບິດອີ່ຫຼີອີ່ຫຼໍ ເພິ່ນຂີ່ລົດ ປ້າບົວແນມເຫັນແຕ່ມາແຕ່ໄກໆແລ້ວລະ ຄິດວ່າ ຫຸຍ ຜູ້ໃດອັນນັ້ນນະ. ຂ້ອຍບໍ່ໄດ້ວ່າເຈົ້າຈັກດີ້ເຈ້ ຂ້ອຍວ່າ ເອົາ ຜີບ້າຫຍັງຄືຂີ່ລົດເປັນ ຂ້ອຍວ່າ ຂ້ອຍຄິດນັ້ນເດ້ ວ່າສີຟາງໆ. ຢ່າບອກໄດ້ທາງນັ້ນນະ ທາງນັ້ນກະແຕ່ງນະ. ປີກ່ອນນະເນາະ ທີ່ເຈ້ຈຽບລາວແຕ່ງອັນອຸ້ມລູກບໍ ອັນລອຍກະທົງບໍ ອັນນັ້ນນະ. ມື້ນີ້ບໍເຈ້ ລອຍກະທົງນະ ເດືອນໃດ? ຈັກຕິ. ວັນເພັນເດືອນ 12 ຍັງບໍ່ຮອດຕິເນາະ. ໂອ້ຍ ບໍ່ຮູ້ມື້ຮູ້ເວັນເລີຍ ບໍ່ຮູ້ຈັກອັນມືດຈັກຄ່ຳເລີຍ. ໄອ້ເດືອນອີກົງອີເກີງນະ ບໍ່ຮູ້ຈັກຊ້ຳ ຕະກີ້ນະຖາມແມ່. ເຮີ້ຍ ເຈົ້າຊິໄປໃສ? ວ່າຊິຊວນໄປຫາເອົາຂະໜົມຈັກໜ່ອຍຢູ່. ບັດເຕີມເງິນບໍ? ແລ້ວລະບໍ? ກ່ຽວເຂົ້າກ່ຽວນ້ຳ ກໍແລ້ວໃຫ້ເຂົາເຈົ້າໄປມາທາງນັ້ນກໍແລ້ວ. ปัญหาแสงแดด ໂອ້ຍ ບໍ່ແມ່ນເບິດປາກເລີຍບໍ? เสีย ครีมบำรุງ ໂອ້ຍ ເບິດອີ່ຫຼີ ธนาคาร ผสานธนาคารแท้ ບໍ່ແລ້ວ ແຕ່ງຢູ່ພຸ້ນບໍ? ມັນໄປແຕ່ງຢູ່ພຸ້ນ ບໍ? ນຶກວ່າແຕ່ແຕ່ງ. ໄປ ຊິໄປກໍໄດ້. ມັນຍັງບໍ່ຕອບຢູ່. ລາວກໍຍັງອັນນັ້ນ ລາວບໍ່ຈັກ. ບໍ່ແມ່ນຝົນຕົກບໍ່ທາງນັ້ນນະ? ເຫັນມັນແຫຼປຶ້ໆໄປຢູ່ຫວ່າງໜຶ່ງນີ້ ແຕ່ວ່າບ້ານປ້າບົວບໍ່ຕົກພີ່ນ້ອງ ເມື່ອກີ້. ຊອບກັນດ້ວຍໃຈ ຈຳສຽງນະ ຈຳສຽງໄດ້ ຈຳສຽງນະ ຈຳສຽງໄດ້ເນາະ. ໃຜວະ? ຕິງຕິງ. ກູໂທຜິດເນາະ ກູມາໄປໂທຫານາງສີວ່າຢູ່ເຮືອນບໍ່ ວ່າຊິມາເອົາຂອງ ເອົາຂອງເກືອບມັນຕີກັບນະ. ຖ່າຍຄລິບແຕ່ງແລ້ວກໍມາໃນຊຸດນີ້ເລີຍ. ເຂົາຂີ່ລົດຜ່ານເຂົາກໍຫຼອນ ສົງໄສເມືອໄຂ້ຫົວລຸກຫົວໂກນ ກູວ່າ. ນັ້ນ ມາອີກແລ້ວ. ຈິງໆ ຊິລັກກັນຊະ ວ່າໄດ້. ລາວບໍ່ທັນໄດ້ຮັບໂທລະສັບ ຍັງບໍ່ທັນມີສັນຍານ. ແມ່ນລາວຍັງຢູ່ໃນນາອັນ ເຂົາອັນ ອ້າຍແຂກບໍ? ເຫັນລາວລົງຄລິບຢູ່ຫັ້ນ ຊ່ອຍກັນຢູ່ຫັ້ນ ໃຜກໍຂົນເຂົ້າໜີຝົນ ແຕ່ລະຄົນ. ເບິ່ງແດ່ກວ່ານະ ແລ່ມາອີກແລ້ວນະ ທາງຕາເວັນອອກນະ. ປ້າ ເປັນຕາຢ້ານອີ່ຫຼີບັດນີ້ນະເຈ້ ຝົນຊິຫ້າມຊຸມເຈົ້ານະພຸ້ນ. ຝົນແລ່ມາແລ້ວ ປື້ໆມາແລ້ວ. ວັນທີ 31 ເນາະ ທ້າຍເດືອນ ກໍສົ່ງທ້າຍກັບງານ ານຢູ່ທີ່ບ້ານໝື່ນຫຼວງເດີ ຫຼັກ 12 ເນາະ ພີ່ນ້ອງເນາະ. ໄປ ບໍ່ມີອີ່ຫຍັງມາກມາຍພີ່ນ້ອງ ຕື່ນວັນຮາໂລວີນ ປ້າບົວກະໄດ້ ກະເລີຍຕັ້ງກ້ອງຈັກໜ້ອຍໜຶ່ງ. ອຳລາພາຈາກລະຈ້າ ພໍ້ປ້າບົວຄລິບໜ້າຈ້າພີ່ນ້ອງ. ສະບາຍດີ ສະບາຍດີ.